ເພິ່ນເນາະ ໜ້າຈະເປັນພິດສົມຄຸນເນາະ ລູກທັງສອງວັດບໍ່ຕ້ອງ ຂໍໂທດກັບເລື່ອງລາວທີ່ມັນເກີດຂຶ້ນ ວ່າເອີຍ ຂໍຢ່າງດຽວນຳຊາຍ ໄດ້ບໍ່ນໍດອກນໍ ລາຂໍເຮັດບຸນນຳນ້ອງ ລາຂໍເຮັດບຸນນຳນ້ອງ ພຽງອົງດຽວນ້ອງຊິຮັກ ໂອ້ ຊິຮັກ ວ່າເອີຍ ຝາກແດ່ເດີສອງອ່ອນນ້ອຍ ຝາກແດ່ເດີສອງອ່ອນນ້ອຍ ອ້າຍເຈົ້າຢ່າຫ່າງໄກ ຖ້າຍາມນ້ອງໄກຫາແລ້ວ ຖ້າຍາມນ້ອງໄກຫາແລ້ວ ທັງອ້າຍກໍມີຄວາມສຸກ ຝາກແດ່ເດີຂອງບຸດທາງ ຢ່າປ່ອຍໄກ ອ້າຍສັນຍາວ່າອ້າຍຊິເປັນຄົນເບິ່ງແຍງ ອ້າຍຊິບໍ່ເປັນຄົນແບບນີ້ອີກຕໍ່ໄປແລ້ວ. ຖ້າເມຍດຽວມາບໍ່ນ້ອຍ ຖ້າເມຍດຽວມາບໍ່ນ້ອຍ ທາງຊິໄກ ຊິເອີ້ນ ວ່າທີ່ເຮົາເຮັດແບບນີ້ໄດ້ ວ່ານາເອີຍ ຂອງບຸນອ້າຍໃຫ້ເຮັດ ໃຫ້ຂອງບຸນນີ້ໃຫ້ເຮັດກ່ອນ ກ່ອນເອີອ້າຍກ່ອນຊິໄປ ຂໍໃຫ້ທາງຝ່າຍອ້າຍ ຕ້ອງມີແຕ່ ຍັງບໍ່ທັນໜີຢູ່ ຢ່າຊິປາກ ອ້າຍເຈົ້າເອີຍ ຝາກແດ່ເດີສອງຫູຕາ ເອີຍ ບໍ່ບາດເອີຍ ບໍ່ເປັນຫຍັງດອກຫຼ້າ ອ້າຍຊິເບິ່ງດອກ ໄປເກີດໄປຄານຊະນ້ອງເອີຍ ກູຊິລ້ຽງດອກ ບໍ່ປະ ບໍ່ປະ ສອງຄົນກູຊິເບິ່ງ. ພະຍາສຸປາໄລທິມາ ສອງບຸດ ຕາ ບັກຫ່ານີ້ ໂສ້ຂ້ອຍແຮງແບບໄດ້ເຖິງວ່າແກ້ວ ມຶງມັກອີ່ຫຼີກວ່າບັກອັນນີ້ ມື້ອື່ນມຶງຢ່າໄປນຳກູໂລດ ກູຊິໄປເອົາຜູ້ດຽວ. ວ່ານາງເອີຍ ເມຍຊິໄປແລ້ວລະ ໄປຊະນ້ອງ ໄປພັກຜ່ອນຊະ ໄປຂຶ້ນສະຫວັນນະນ້ອງເດີ ແລ້ວຊິຫ່ວງນຳກູເຖາະ. ມື້ອື່ນຢ່າມາ ກູໄປນຳ ຊິບໍ່ເຫັນ ໂອ້ ເຈັບຕີ ໄປຊະນ້ອງ ໄປຊະ ວ້າຍ ໄປຊະນ້ອງ ໄປຊະ ໄປຊະ ຢ່າຊິຫ່ວງ. ກູຊິເວົ້າກັບມັນດອກ ຜົວມຶງນີ້ ເມຍມຶງບໍ? ບໍ່ ເມຍມັນນີ້ຕິ. ຝາກລູກທັງສອງຄົນແດ່ອ້າຍ. ໂອ້ ອັນຕະລາຍຂະໜາດ ມັນຫ່ວງກັນ. ໄປອ້າຍຊິບໍ່ເຮັດ. ເມຍຫ່ວງກັບຜົວນີ້ຊົ່ວ. ໄດ້ເດ້ນ້ອງ ເບິ່ງສົງສານ ຟັງສຽງນ້ອງ. ຕາຍຍ້ອນມຶງ. ເບິ່ງເອົາເດີ ກູຊິໜີເນາະ ກູປວດຂີ້ລະ ກູບໍ່ຢູ່. ໂອ້ຍເດ້ນ້ອງ ບຸນສົງສານ ຟັງສຽງນ້ອງ ເມຍ ເມຍ ຢ່າໄດ້ຫ່ວງ ໂອ້ຍນາງເອີຍ. ຢ່າຈະໃຫ້ຫຼ້າເອີຍ ຕາຍກໍຕາຍໄປເຖາະ ມັນເກີດ ມາເອົາປຽບ. ມັນຄືນມາບໍ່ໄດ້ດອກຫຼ້າ ມັນຕາຍແລ້ວ. ໂອ້ຍເດ້ນ້ອງ ບຸນສົງເຂົ້າເຄີຍຮູ້ ເຂົາມາເອົາຫີບ ເຄີຍທຳຜິດຕໍ່ໜ້ານ້ອງ ຄາວນີ້ ບອກເຂົາວ່າຫາມຫີບຫາມໂລງໄປເຜົາແດ່ນາຍ. ຖ້າເຜົາ. ໂອ້ຍເດ້ນ້ອງ 10 ນິ້ວມາຍໍນ້ອງ. ໂອ້ ເປັນຕາສັງເວດມາດີໆເວີຍ ຕານາຍເອີຍ. ອັນນັ້ນມຶງມັກຫຼາຍເມຍ. ໂອ້ຍເດ້ນ້ອງ 10 ນິ້ວຊາຍຍໍມື. ເຊັດນ້ຳຕາ. ໂອ້ຍ ເຂົາເໝັນຍ່ຽວ. ເໝັນຍ່ຽວ. ເໝັນຍ່ຽວແຕ່ສົ່ງບໍ່ຫັ້ນ. ໂອ້ຍ ກູບໍ່ໄດ້ຊັກເລີຍ ຫົກປີຫ້ານີ້. ຕັ້ງແຕ່ມື້ອອກງານບໍ່ເຫັນຊັກຈັກເທື່ອ. ແມ່ນຕິ. 12 ຄືນລະ. ໂອ້ຍເດ້ນ້ອງ ນາງເອີຍ ນາງຕາຍເປັນຜີ ຢ່າຫ່ວງໃຍ ໂອ້ຍທ່ານ. ຫົວໜ້າປາກກາຍປ້າກໍບໍ່ຊື້ໃຫ້ໃໝ່ໃນສົງນະ. ນາງເອີຍ ນາງ ລູກສອງຄົນ ໂອ້ຍ ຢ່າງໜ້ອຍທາງສາຍເທົ້າຊິເບິ່ງ ໂອ້ຍ ນາງເອີຍ. ອົດເອົາລະ ອົດເອົາເອີຍ ເບິ່ງນຳກັນນີ້ລະ. ມັນເປັນນຳມຶງດອກບຸນທົງເອີຍ. ອັນນີ້ເຫັນບໍ່ ກູເວົ້າຫຼາຍເທື່ອແລ້ວ. ໂອ້ຍເດ້ນ້ອງ ນາງເອີຍ ນາງ ໃຫ້ດວງອອກວິນຍານ ໃຫ້ສູ່ເມືອງສະຫວັນຟ້າ. ໄວໆແດ່ ໄວໆແດ່ ແຈ້ງລະບັກຫ່າມຶງ ເບິ່ງແດ່. ນາງເອີຍ ນາງ ໃຫ້ໄປດີ ໂອ້ຍເດີນ້ອງ ເມືອງສະຫວັນຟ້າຄຸ້ມຄອງ. ມັນໄປດີດອກ ມັນຕາຍລະ ມັນບໍ່ໄດ້ຕີລາຄາຜູ້ໃດດອກ ມັນຕາຍຫັ້ນ. ມັນບໍ່ຈັກອີສັງດອກ ເວົ້າຄະດີຂອງຄົນຕາຍພໍແຮງ. ນາງເອີຍ ນາງ ຢ່າຫ່ວງເອີຍ ໃຫ້ເດີນ້ອງ. ແຕ່ວ່າມຶງຢາກຕາຍນຳມັນບໍ່? ທັງສອງໜ້ອຍຊິເບິ່ງແຍງ ໂອ້ຍ ລູກເອີຍ. ດຽວນີ້ຫຳມັນເປັນຈັ່ງຊີ້ ຫຳອີ່ຫຍັງ? ກູນີ້ວ່າ ລູກກັບພໍ່ບໍ່ເຈີກັນເນາະ ໃຫ້ຂໍທານນຳພີ່ນຳນ້ອງເຂົານີ້ ບາດເທື່ອເພິ່ນໃຫ້ ເພາະມາເຮັດບຸນແຈກນຳມັນ. ມຶງນີ້ກະເປົາເງິນບໍ່ນີ້? ໂອ້ຍ ເງິນແມ່ມຶງຄືກະເປົາເປົ່າທີ່ຕະວາດນີ້ ກູເບິ່ງນະ. ຈະແມ່ນຊະ ກະເປົາທີ່ກູຈື່ຢູ່. ກະບໍ່ມີເງິນມາໃຫ້ລູກໃຫ້ເຕົ້າຢູ່ ແຕ່ວ່າມັນກໍຄົງຊິບໍ່ພຽງພໍທີ່ຈະ ບໍ່ພໍ ແມ່ຍັງເອົາມາສົບ ເອົາເງິນມາແສນດຽວ ເລື່ອງອີ່ແມ່ກູບໍ່ເຄີຍ. ກະເມຍເຂົາບໍ່ໃຫ້ ແສນດຽວບໍ່ຫັ້ນ ແສນດຽວຈັ່ງໃດ 90 ພັນ ເມຍບໍ່ໃຫ້ ໂອ້ຍ ໄປເຊື່ອເຂົາອີກຫຍັງ? ບໍ່ເຊື່ອເຂົາກໍບໍ່ໃຫ້ສັກສະເຕັບກູຮູ້. ເປັນຄົນຜູ້ດີແລ້ວ. ໂອ້ຍ ຄອນເສີດ ຄອນເສີດ. ເຮັດຈັ່ງໃດຈ້າ? ວ່າຊິມາເຮັດນຳເມຍ ເມຍນ້ອຍພຸ້ນນະ ໃຫ້ເງິນແສນໜຶ່ງ. ໂອ້ຍ ເບື້ອງອີ່ແມ່ກູບໍ່ເຄີຍດອກ. ແສນໜຶ່ງຈັ່ງໃດ ມັນມານຳທາງ ມັນຊື້ແຕ່ສູບ 10 ພັນ ເຫຼືອ 90. ເອີ ອັນນັ້ນມັນຄັກ. ໂອ້ ພໍ່ຂໍໂທດກັບລູກທັງສອງ ຂໍໂທດ ກັບລູກ ໄດ້ເຈັບຊ້ຳນ້ຳໃຈ ໜີລົງຈາກບ້ານຈາກເມືອງພໍ່ມາ ບໍ່ໄດ້ ໃຊ່ ໃຊ່. ພໍ່ຍອມຖິ້ມທຸກສິ່ງຢ່າງ ທີ່ກະທຳກັບລູກທັງສອງ ຂໍໃຫ້ລູກທັງສອງອະໄພໃຫ້ອີ່ພໍ່. ເອົາລະ ເອົາລະ. ໃຫ້ອະ ພໍ່ຈຳເປັນວ່າ ໃຫ້ອະໄພພໍ່ສາລູກ. ເປັນຫຍັງພໍ່ບໍ່ຄິດ ພໍ່ບໍ່ເຄີຍສົງສານ. ອີ່ຕົນໃນທີ່ພໍ່ໃນນີ້ ພໍ່ບັງເກີດເກົ້າເດ້ນີ້ ບໍ່ມີມັນກໍບໍ່ໄດ້ເກີດ. ໃຜເບົາລິດ? ແຕ່ກູບໍ່ມີມັນ ກູຍັງບໍ່ໄດ້ເກີດ. ໂອ້ ບໍ່ແມ່ນພໍ່ກູດອກ ບັກຫ່ານີ້. ຈັກ ຈະເຮັດຈັ່ງໃດຕໍ່ໄປ ມັນຄື ເອົາເຜົາ ເອົາເຜົາ ມະຫາສານ ເອົາເຜົາ ທໍລະມານແມ່ໂຫ ຫາມຊ່ອຍກັນ. ແມ່ໄປຕາຍກໍໄດ້ລູກ. ຢ່າໄປຫ້າມ ເອີ ຫ້າມ ແມ່ໄດ້ໄປແຕ່ນ້ອຍ ຈຶ່ງບໍ່ຈົບບໍ່ຄົນສາ ຍ້ອນພໍ່ນັ້ນ ວັນ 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 ພໍ່ນັ້ນ ເອົາເມຍນ້ອຍ ວັນ ອີວັນ. ມາຕອນນີ້ມັນກໍຫາໄປ ພໍ່ກັບໄປຕອນນີ້ ຈະເອົາຫຍັງກັບຄືນມາບໍ່ໄດ້ດອກພໍ່. ໂອ້ຍ ຄືນະໂລ ພໍ່ປັນຟ້າ ຄືພາເປຍ ຝາກລົງໃສ່ໜໍກາງອົກພີ່ນ້ອງເອີຍ. ແຕ່ຕົ້ນລູກບໍ່ທັນໃຫຍ່ ໃຜຊິມາລ້ຽງຊ່ອຍ? ເວີຍເດ້ນ້ອງ ພໍປານໂຕ ຄັນນາລົງໂລດປາຍທາງກໍສອງ. ອົດເອົາລະ ອົດເອົາ. ໂອ້ຍ ແມ່ໄດ້ໄປ ໂອ້ແຂນໂອ້ຍ ເຖິງກົກຕົວ ໂດຍອາດອ່ອນເຫຼືອໃຈເດ້ ເດ້. ໄອ້ຄິດວ່າເປັນເວນກຳຂອງແມ່ເທົ່ານັ້ນເນາະ ເວີຍເດ້ນ້ອງ ເວີຍເດ້ນ້ອງ ແມ່ນັ້ນນາ ແມ່ນັ້ນນາ ແຕ່ລະໜ້ອຍເປັນໄກ. ຈັກເອີຍ ແມ່ ໂອ້ຍ ພໍ່ເຖົ້າເອີຍ ເລື່ອງມັນເປັນຄັນແບບນີ້ ກະຍ້ອນພໍ່ມີສອງໃຈບໍ່ເອີຍ. ອົດເອົາລະ ອົດເອົາ. ມຶງຈື່ແລ້ວລູກ ມຶງສັ່ງສອນ ມຶງຈື່ໄວ້. ໂອ້ຍ ພໍ່ນັ້ນໄປມີເມຍສອງ ກະເລົ່າລືມກໍສອງໂດຍ. ອົດເອົາຄຳເອີຍ ຫຼ້າເອີຍ. ໂອ້ຍ ເປັນກຳພ້ອຍທາງສອງຫຼ້າ ສອງກຸມມານນ້ຳຕາໄຫຼ ຄັນນ້ຳຕາໄຫຼ. ອົດເອົາອີ່ຫຼ້າ ອົດເອົາບັກຫຼ້າ. ໂອ້ຍ ລະພໍ່ເຖົ້າເອີຍ ຫົວອົກພັງກໍແຕກມາ. ຂໍທານນຳເພິ່ນໝູ່ຕິ ຫາເງິນຊື້ ໄປ ໄປ ແລ້ວບໍ່ມີ. ໂອ້ ໂອ້ ໂອ້ຍ ນ້ອພໍ່ນ້ອ. ບັດນີ້ພໍ່ຊິກັບເມືອ ພໍ່ຂໍໂທດຈາກໃຈຈິງອີ່ຫຼີ ສ່ຳວ່າພໍ່ ສົງສານມາແດ່ເຈົ້າພາບເອີຍ. ໂພດ ນັບຕັ້ງແຕ່ວັນນີ້ ເງິນມີກໍບໍ່ພໍ ພໍ່ຊິບໍ່ເປັນຄົນແບບນີ້. ຜ່ານມາ ພໍ່ຊິຖືວ່າເປັນບົດຮຽນກັບຊີວິດພໍ່ ລູກຫຼານ.